ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເປັນໂອກາດດີ ພໍດີເຮົາຊິເຂົ້າປ່າ ແລ້ວກໍມີນ້ອງໆຫຼາຍຄົນທີ່ຖາມເຂົ້າມາວ່າໃຊ້ກ້ອງຫຍັງຖ່າຍ ໃຊ້ອຸປະກອນແມ່ນຫຍັງເວລາເຂົ້າປ່າໃນການຖ່າຍທຳເນາະ. ມື້ນີ້ເຮົາພໍດີຖືໂອກາດນີ້ເນາະ ຊິເຂົ້າປ່າອີກແລ້ວເນາະ, ຢູ່ໃນກະເປົານີ້ແຫຼະ ເຮົາຊິໃຫ້ທຸກຄົນ ຫຼືວ່າຊິຣີວິວໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະທຸກຄົນເນາະ. ໂອເຄ ມາ ນີ້ເນາະ ອຸປະກອນຕົວແລກເນາະ, ອຸປະກອນຕົວແລກຄືຂາຕັ້ງກ້ອງເດີທຸກຄົນເດີ. ນີ້ກໍຫັກແລ້ວ. ອຸປະກອນຕົວແລກຄືຂາຕັ້ງກ້ອງເນາະ, ເວລາຖ່າຍ ຄືເວລາເຮົາບໍ່ເດີນໄປໆມາໆນະ ເຮົາກໍຊິເອົາຕົວນີ້ຕັ້ງແລ້ວກໍຖ່າຍເນາະທຸກຄົນເນາະ. ໃສ່ໄດ້ທັງໂທລະສັບ ແລ້ວກໍໃສ່ໄດ້ທັງກ້ອງ. ສຳລັບຕົວນີ້ເຮົາຈະໃສ່ກ້ອງເນາະ ຕົວນີ້ເຫັນບໍ່? ໃສ່ກ້ອງ ໂອເຄ. ຕົວທີໜຶ່ງເນາະ ນີ້ເນາະ ເໝາະສຳລັບເວລາເຮົາຕັ້ງ ຫຼືວ່າເຮົາຈະຖ່າຍແບບວ່າເປັນວິດີໂອນິ່ງ ເຮົາບໍ່ເຄື່ອນໄຫວແມ່ນຫຍັງນະ ເຮົາກໍຕັ້ງຢູ່ນີ້ໄວ້ແລ້ວກໍຖ່າຍແລ້ວເນາະ. ອຸປະກອນທີໜຶ່ງ ແລ້ວກໍອຸປະກອນທີສອງນີ້ເນາະ ນີ້ຄືໄມ້ກັນສັ່ນເນາະ ໂມຊາມິນິເນາະ ໂມຊາເອສມິນິບໍ ປະມານນີ້ເນາະ. ນີ້ເນາະ ຕົວນີ້ເປັນໄມ້ກັນສັ່ນສຳລັບໂທລະສັບເດີທຸກຄົນເດີ. ແປັບໜຶ່ງ ນີ້ເຫັນບໍ່? ນີ້ ມັນມີໄຟເນາະ ມີຄວາມທົນທານພໍສົມຄວນເນາະ. ສາມາດສາກຄັ້ງໜຶ່ງນີ້ສາມາດໃຊ້ໄດ້ປະມານ 7 ຫາ 8 ຊົ່ວໂມງພຸ້ນແຫຼະ ແບບນີ້ນະ. ໂອເຄ ນີ້ຄືໄມ້ກັນສັ່ນໂມຊາມິນິເນາະ ຕົວທີສອງ. ແລ້ວກະຕົວທີສາມ ນີ້ຄືໄມ້ກັນສັ່ນສຳລັບກ້ອງໂກໂປທຸກຄົນເນາະ. ຈັບໄປເປັນມາໆ ນີ້ຂອງໂກໂປເດີທຸກຄົນເດີ. ແລ້ວກະຕົວທີສອງເນາະ ໂທລະສັບເນາະ. ໂທລະສັບນີ້ກໍເໝາະແກ່ເວລາ ສະໄໝນີ້ກ້ອງໂທລະສັບສະໄໝນີ້ເນາະ ສາມາດ ຄຸນນະພາບຂອງມັນນະກໍບໍ່ຕ່າງກັບກ້ອງເລີຍເນາະທີດຽວເນາະ. ມັນກໍສາມາດໃຊ້ໄດ້ແບບໂອເຄເລີຍແຫຼະທຸກຄົນ. Oppo A9 2020 ເນາະ. ແລ້ວກໍຕົວທີ່ຂາດບໍ່ໄດ້ເລີຍກໍຄື ນີ້ ເວລາເຂົ້າປ່າຕ້ອງມີຕົວນີ້ເນາະ ເຫັນບໍ່? ຕົວນີ້ຄ່ອນຂ້າງແຮງເລີຍທີດຽວ. ນີ້ ຕອນນີ້ມັນມືດ ຕອນນີ້ຟ້າຍັງບໍ່ທັນມືດ ແລ້ວກໍຍັງບໍ່ເຫັນດີເນາະ. ເວລາເຮົາໄປໄຕ່ຢູ່ປ່າ ເວລາເຂົ້າປ່າໄປນະ ຕົວນີ້ເນາະ ເຮົາຍ່ວງໄປນີ້ມັນພຸ່ງສ່ຳດອກໄຟເລີຍທຸກຄົນ ສ່ຳດອກໄຟໂຕໃຫຍ່ໆເລີຍແຫຼະທຸກຄົນ ຕົວນີ້ເນາະ. ແລ້ວກໍກໍລະນີວ່າໄຟໝົດເນາະ ຄືຊິເວົ້າໃຫ້ຟັງເນາະ ກໍລະນີວ່າໄຟຂອງກ້ອງເປັນຫຍັງໝົດເນາະ ເຮົາສາມາດສາກໄປພີ້ໄດ້ເລີຍເນາະ. ຕົວນີ້ເພາະວ່າແຟັກຕົວນີ້ເນາະ ສຳລັບຕົວນີ້ເນາະ ມັນຈະເປັນໂຊລາເຊວນະ ນີ້ຄືຈະເປັນໂຊລາເຊວເນາະ ສາມາດສາກໄຟໄດ້ເອງໃນຕົວຂອງມັນເລີຍ. ຄື ນະຕອນນີ້ມັນກໍຍັງສາກຢູ່ ເຫັນບໍ່? ນີ້ ເໝາະເນາະ ເໝາະໃສ່ປ່າ ເວລາເຂົ້າປ່າເນາະ ເວລາໄຟໂທລະສັບມັນຍັງໝົດບໍ່ ຫຼືວ່າແບັດເຕີຣີມັນຍັງໝົດ ສາມາດສາກໄດ້ໃນຕົວນີ້ເລີຍ. ນີ້ ຂໍ້ດີຂອງມັນ ເຂົ້າໄປແລ້ວກະເບິ່ງ ຕົວທີສອງ ອັນນີ້ຕົວທີສີ່ ຕົວທີຫ້າ ສຳລັບກ້ອງເນາະ. ອັນນີ້ຕອນນີ້ສຳລັບກ້ອງເນາະ ເມື່ອກີ້ອັນນີ້ກໍເວົ້າອຸປະກອນໄປແລ້ວ. ກ້ອງທີໜຶ່ງ ເຮົາໃຊ້ເຂົ້າໃນການຖ່າຍທຳເນາະ ເວລາເຂົ້າປ່າເນາະ ກ້ອງທີໜຶ່ງ. ກ້ອງທີສອງ ຕົວນີ້ຢາກແນະນຳທີ່ສຸດເລີຍຕົວນີ້ເນາະ ເພາະວ່າມັກເນາະ ຈະເປັນກ້ອງແອັກຊັນເນາະ ຖ່າຍສະເທືອນບົກສະເທືອນນ້ຳ. ນີ້ຄືກ້ອງໂກໂປເນາະ ກ້ອງໂກໂປແບລັກເນາະ 7 ນະທຸກຄົນ ຕົວນີ້ເນາະ. ຕົວນີ້ມີໄປຮອດໂກໂປ 9 ແລ້ວ ແຕ່ວ່າຂ້ອຍມັກໂຕ 7 ຫຼາຍກວ່າເນາະ. ໂຕນີ້ຄ່ອນຂ້າງດີເລີຍທີດຽວເນາະ ທົນທານ ໂກໂປ 7 ເນາະ ຕົວນີ້ເນາະ. ບໍ່ຮູ້ວ່າລາຄາຂອງມັນຕອນນີ້ເທົ່າໃດ ຕອນຂ້ອຍຊື້ປະມານ 15,000 ທຸກຄົນ ຫຼາຍປີແລ້ວແຫຼະ. ໂອເຄ ຕົວທີໜຶ່ງເນາະ ກ້ອງທີສອງ ອັນນີ້ຄືກ້ອງທີສອງທຸກຄົນ ກ້ອງທີສອງ. ໂອເຄ ຕໍ່ໄປ ນີ້ກ້ອງທີສອງເດີທຸກຄົນເດີ. ແລ້ວກະກ້ອງທີສາມເນາະທຸກຄົນເນາະ. ນີ້ ຄືກ່ອນຊິຊື້ກ້ອງຕ້ອງຮູ້ວ່າຈຸດປະສົງຂອງເຮົານີ້ເອົາໄປເຮັດຫຍັງເນາະ ເອົາໄປຖ່າຍທຳກ່ຽວກັບຫຍັງເນາະ ແລ້ວແຕ່ເບິ່ງຕາມສະພາບແລ້ວຈຶ່ງຊື້ເນາະ. ຄືຂ້ອຍນີ້ເວລາເຂົ້າປ່າ ເຮົາຊິຖືກ້ອງໃຫຍ່ໆໄປນີ້ມັນບໍ່ເໝາະເນາະ ເພາະວ່າລະບົບການສັ່ນຂອງມັນບໍ່ດີຢູ່ແລ້ວນະ. ຄືຕົວນີ້ເຮົາຈະໃສ່ກ້ອງຄອມແພັກເນາະ. ໂອ້ ເປື້ອນໝົດ. ອັນນີ້ຄືກ້ອງຄອມແພັກຂອງໂຊນີເດີທຸກຄົນເດີ ໂຊນີ ຂອງແຄນນອນເດີເນາະ. ອັນນີ້ເປັນກ້ອງແຄນນອນ G7S Mark II ເນາະທຸກຄົນເນາະ ຕົວນີ້ເນາະ. ມັນສະບາຍເນາະ ພົກພາງ່າຍ ແລ້ວກະໂຕນີ້ບໍ່ສາມາດປ່ຽນເລນໄດ້ເນາະ ຈະເປັນກ້ອງຄອມແພັກເລີຍເນາະ ເປັນເລນທີ່ຕິດມາໃນຕົວເລີຍ ແລ້ວກະລະບົບກັນສັ່ນຂອງມັນກໍດີໆເນາະ. ເໝາະແກ່ກັນເວລາຈັບເດີນຖ່າຍໄປໄປມາໆເນາະ. ເປັນກ້ອງຄອມແພັກ ນ້ຳໜັກບໍ່ໜັກ ແລ້ວກໍເບົາ ແລ້ວກໍນ້ອຍໆ ນີ້ ສ່ຳຝ່າມືໜຶ່ງ ເຂົ້າໄປ ໂອ້ ຄຸນນະພາບຕ້ອງບອກວ່າສຸດຍອດເນາະ ໂຕນີ້ເນາະ. ນີ້ ໂຕທີສາມເນາະ ຄືສຳລັບນ້ອງໆ ຜູ້ໃດຢາກເຮັດແບບຢູທູບຫຍັງ ຫຼືວ່າຖ່າຍທຳຫຍັງເນາະ ບໍ່ຈຳເປັນຊື້ພວກນີ້ດອກເນາະ ໃຊ້ກ້ອງໂທລະສັບໜ່ວຍດຽວ ຖ່າຍທຳໄດ້ສະບາຍເລີຍເນາະທຸກຄົນເນາະ ບໍ່ຈຳເປັນລົງທຶນເທື່ອເນາະ. ຄັນວ່າຢາກເຮັດຢູທູບຫຍັງກໍແລ້ວແຕ່ເນາະ ຫຼັງຈາກທີ່ເຮົາເຮັດໄປແລ້ວກໍມີລາຍໄດ້ພໍລະດັບໜຶ່ງແລ້ວຄ່ອຍຊື້ກໍໄດ້ເນາະ ພວກນີ້ບໍ່ຈຳເປັນດອກສະໄໝນີ້ເນາະ ໃຊ້ກ້ອງໂທລະສັບໜ່ວຍດຽວກໍສາມາດຖ່າຍທຳຕັດຕໍ່ໃນຕົວມັນໄດ້ເລີຍເນາະ. ແລ້ວກໍສຳລັບອຸປະກອນໃນການຕັດຕໍ່ເນາະ ຖ້າຈະເປັນພວກແບບ ພວກໂປຣດັກແບບດີໆໜ້ອຍໜຶ່ງກໍຈະໃຊ້ ເຮົາຈະໃຊ້ຄອມເນາະ ຂ້ອຍມີຄອມສອງໜ່ວຍເນາະ ຄອມຕັ້ງໂຕະໜ່ວຍໜຶ່ງ ແລ້ວກໍຄອມໂນ້ດບຸກອັນໜຶ່ງເນາະ ມີສອງອັນເນາະ. ແຕ່ວ່າສະໄໝນີ້ບໍ່ຈຳເປັນເນາະ ບໍ່ຟ້າວລົງທຶນເທື່ອ ໃຊ້ໂທລະສັບໜ່ວຍດຽວຖ່າຍສະບາຍທຸກຄົນ. ສຳລັບນ້ອງໆຜູ້ໃດຢາກສົນໃຈຢາກເຮັດຢູທູບແມ່ນຫຍັງຫັ້ນນະທຸກຄົນເນາະ. ນີ້ກໍອຸປະກອນຂອງເຮົາເນາະ ປະມານນີ້ເນາະ ເຫັນບໍ່? ແລ້ວກໍສຳລັບໄມເນາະ ສຳລັບໄມເຮົາໃຊ້ຂອງບູຢ່າເນາະ ທີ່ໂຕກຳລັງຖ່າຍຢູ່ນີ້ເນາະ ເຮົາກໍໃຊ້ໄມບູຢ່າຄືກັນເດີທຸກຄົນເດີ. ແລ້ວກໍສຳລັບໄມຊັອດກັນເນາະ ໄມໂຕບໍ່ມີສາຍ ເຮົາກໍໃຊ້ໄມບູຢ່າຄືກັນ ແຕ່ວ່າບໍ່ໄດ້ເອົາມາຢູ່ຖົງພີ້ ອັນໜຶ່ງໃສ່ພີ້ເນາະ ໂຕໃຫຍ່ໆອັນໜຶ່ງ ດຽວຊິຂຶ້ນໃຫ້ເນາະ. ອັນນັ້ນຄືໄມບູຢ່າທີ່ໄມຊັອດກັນ ແລ້ວກໍໂຕນີ້ໄມໂຕມີສາຍ ໄມໂຕມີສາຍປະມານ 6 ແມັດນັ້ນລະທຸກຄົນ. ລາຄາບໍ່ແພງ ແຕ່ວ່າຄຸນນະພາບສຽງມັນດີເລີຍລະທີດຽວ. ກໍຊິມີປະມານນີ້ທຸກຄົນ ອຸປະກອນໃນການຖ່າຍທຳຂອງຂ້ອຍເວລາເຂົ້າປ່າເນາະ ປະມານນີ້ແຫຼະ. ແລ້ວກໍຂາດບໍ່ໄດ້ກໍຄືອີກໂຕນີ້ອີກເນາະ ຜ້າຢາງເນາະ ເພາະວ່າພວກນີ້ມັນບໍ່ກັ້ນນ້ຳເດ້ ເວລາເຂົ້າປ່າຝົນຕົກມາ ເຮົາກໍຈະໄດ້ເອົາໂຕນີ້ໃສ່ຜ້າຢາງເນາະ. ນີ້ ແລ້ວກໍຂາດບໍ່ໄດ້ໄຟສາຍ ນີ້ເຫັນບໍ່? ນີ້ຄືອຸປະກອນ ມີເທົ່ານີ້ແຫຼະທຸກຄົນ. ຕອນແລກໆທີ່ຂ້ອຍເຮັດເນາະ ທີ່ຂ້ອຍເຮັດຖ່າຍທຳທຳອິດນີ້ ຂ້ອຍຈະໃຊ້ກ້ອງແຄນນອນ M50 ເນາະ ແຕ່ວ່າໂຕນັ້ນມັນຕົກນ້ຳ ເສຍດາຍຄືກັນ. ກ້ອງແລກໆຂອງຂ້ອຍເລີຍເນາະ ຕົກນ້ຳ ແລ້ວກໍບໍ່ໄດ້ຖ່າຍ ແລ້ວກໍພວກນີ້ແຫຼະ ນີ້ຄືອຸປະກອນໃນການຖ່າຍທຳ. ເບິ່ງເອົາຕາກ້ອງເຫັນບໍ່? ທັງໝົດນີ້ເນາະ ຈະມີປະມານນີ້ເນາະ. ນີ້ ໂອເຄ ຊິມີປະມານນີ້ແຫຼະທຸກຄົນ. ອັນນີ້ພໍດີວ່າ ເຜື່ອວ່າມີຄົນເຫັນ ມີຄົນຖາມຫຼາຍໆຄົນ ກໍເລີຍວ່າມາຣີວິວໃຫ້ທຸກຄົນໄດ້ເບິ່ງກັນເນາະ. ປະມານນີ້ແຫຼະ ງ່າຍໆໜຶ່ງເນາະ. ຄືຊິຊື້ກ້ອງຕ້ອງບອກແບບນີ້ເນາະ. ໃຜທີ່ຄິດຊິຊື້ກ້ອງແມ່ນຫຍັງ ຫຼືວ່າຊິຊື້ ແມ່ນແຫຼະ ຊື້ອຸປະກອນໃດກໍແລ້ວແຕ່ເນາະ ເຮົາເໝາະກັບເຮົາບໍ່ເນາະ ກ່ອນຊິຊື້ເນາະ. ຄືກ້ອງເນາະ ຄືຂ້ອຍເປັນສາຍປ່າຢ່າງນີ້ ຈະຊື້ພວກກ້ອງໃຫຍ່ໆແບບນີ້ເຂົ້າຖືເຂົ້າປ່ານີ້ ບໍ່ມີທາງໄດ້ແນ່ນອນ ເພາະວ່າມັນບໍ່ມີກັນສັ່ນປານໃດສ່ວນຫຼາຍເນາະ. ຄືໂຕນີ້ເນາະ ຕ້ອງແນະນຳວ່າສາຍປ່າເນາະ ຜູ້ໃດມັກຖ່າຍວິຖີຊີວິດແບບບ້ານໆແບບນີ້ເນາະ ຂໍໂທດເນາະ ເປັນຄົນເວົ້າໄວໜ້ອຍໜຶ່ງ. ຖ້າໃຜມັກແບບວິຖີຊີວິດແບບບ້ານໆແບບນີ້ເນາະ ບໍ່ຕ້ອງຊື້ກ້ອງໃຫຍ່ໆແຫຼະ ຊື້ພວກນີ້ແຫຼະ. ຄືໂຕນີ້ເນາະ ຂ້ອຍມັກ ສຳລັບກ້ອງໂກໂປຣເນາະ ຕອນນີ້ຮອດໂກໂປຣ 9 ແລ້ວ ແຕ່ວ່າມັກໂກໂປຣ 7 ຫຼາຍກວ່າເນາະ. ເດີນຖ່າຍສຳລັບບລັອກເກີ ພວກສາຍທ່ອງທ່ຽວບໍ່ເນາະ ສຸດໆເລີຍໂຕນີ້ເນາະ. ໃຊ້ໜ່ວຍດຽວນີ້ສະບາຍເລີຍ ມັກເນາະ ໂຕນີ້ເນາະ. ອັນນີ້ກໍບໍ່ຮູ້ວ່າລາຄາປະມານ 20,000 ເນາະ 22,000 ນີ້ແຫຼະທຸກຄົນ. ແຕ່ຕອນນີ້ກໍລາຄາຫຼຸດຫຼາຍແລ້ວແຫຼະ. ໂຕນີ້ກໍເປັນອັນນັ້ນເນາະ ສະປອນເຊີ ຜູ້ໃຫຍ່ໃຈດີເພິ່ນເອົາໃຫ້ ອັນຊື້ໃຫ້ເນາະ ໂຕນີ້ເນາະ. ເພິ່ນຝາກເງິນມາແລ້ວກໍຊື້ເອງ. ໂອເຄ ອັນນີ້ກໍຄືກັນເນາະ ອັນນີ້ກໍມີຄົນຊ່ວຍມາ ແຕ່ວ່າຕອນນີ້ເຮົາກໍບໍ່ຢາກໄດ້ຟຣີນະ ກໍເລີຍວ່າເອົາເງິນໃຫ້ເຂົາ ອັນນີ້ເນາະ ພວກນີ້. ໂອເຄ ທຸກຄົນ ຊິມີປະມານນີ້ແຫຼະ ເມື່ອຍ ເຮົາຊິເຂົ້າປ່າກັນຕອນນີ້. ໂອເຄ ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຕອນນີ້ຊິຄ່ຳແລ້ວ ເຮົາຊິເຂົ້າປ່າກັນ ໄປ.